ເຂົ້າປີ້ງອາດຈະເປັນອາຫານທີ່ທຳມະດາສຳລັບໃຜຫຼາຍໆຄົນໃນລາວ, ແຕ່ສຳລັບຂ້ອຍແລ້ວ ມັນເປັນຫຼາຍກວ່າອາຫານ. ໃນຕອນທີ່ຂ້ອຍຍັງນ້ອຍ, ພໍ່ແມ່ມັກຈະເຮັດເຂົ້າປີ້ງໃຫ້ຂ້ອຍກິນກ່ອນຈະໄປໂຮງຮຽນຢູ່ສະເໝີ. ມັນບໍ່ພຽງແຕ່ເຮັດໃຫ້ຂ້ອຍອີ່ມທ້ອງເທົ່ານັ້ນ, ແຕ່ມັນຍັງສະແດງເຖິງຄວາມໃສ່ໃຈ ແລະ ຄວາມອົບອຸ່ນຈາກຄອບຄົວທີ່ໄດ້ປະສົມລົງໄປໃນເຂົ້າປີ້ງ. ເຂົ້າປີ້ງຍັງເປັນອາຫານທີ່ມີຄວາມຊົງຈຳຫຼາຍກ່ຽວກັບໂຕຂ້ອຍ. ພຽງແຕ່ຂ້ອຍໄດ້ກິ່ນຄວາມຫອມຂອງເຂົ້າປີ້ງ ກໍເຮັດໃຫ້ຂ້ອຍຫວນຄິດເຖິງບ້ານເກີດ, ບ້ານທີ່ມີທົ່ງນາກວ້າງໆ ແລະ ກິ່ນເຂົ້າອ່ອນໆທີ່ລອຍມາຕາມລົມ. ເມື່ອໄດ້ກິ່ນຄວາມຫອມຂອງເຂົ້າປີ້ງ ກໍບົ່ງບອກໄດ້ແລ້ວວ່າເຂົ້າປີ້ງພ້ອມເສີບແລ້ວ. ລົດຊາດຂອງເຂົ້າປີ້ງທີ່ເປັນການປະສົມປະສານກັນລະຫວ່າງເຂົ້າໜຽວ, ເກືອ ແລະ ໄຂ່, ຫຼາຍຄົນອາດຈະເບິ່ງຄືທຳມະດາ, ແຕ່ສຳລັບຂ້ອຍແລ້ວ, ຄວາມແຊບຂອງມັນບໍ່ໄດ້ຢູ່ພຽງແຕ່ເຄື່ອງປຸງລົດເທົ່ານັ້ນ, ແຕ່ມັນຍັງຢູ່ທີ່ນ້ຳໃຈການແບ່ງປັນ, ເຮັດກິນຊ່ວຍກັນ ແລະ ກິນເຂົ້ານຳກັນ. ຈົນໃນບາງຄັ້ງ, ຂ້ອຍເອງກໍສົງໄສວ່າ ຄົນລຸ້ນໃໝ່ຈະຮູ້ຈັກເຂົ້າປີ້ງບໍ່? ແຕ່ເຂົ້າປີ້ງຈະຍັງເປັນອາຫານທີ່ເປັນເອກະລັກສຳລັບຂ້ອຍ ແລະ ເຮັດໃຫ້ຂ້ອຍບໍ່ລືມບ້ານເກີດທຸກຄັ້ງທີ່ຂ້ອຍໄດ້ກິນ, ບໍ່ວ່າຂ້ອຍຈະຢູ່ໃສ.